ກັບທ່ານຜູ້ຊົມ ສະບາຍດີ ພົບກັບຂ້າພະເຈົ້າ ອາບິສໂຣລິຊິນ ໃນລາຍການໃຜບໍ່ມາ ມາບໍ່ຄົບ. ມື້ນີ້ເຮົາມີຂ່າວຮ້ອນ ປະເດັນສົດໆຮ້ອນໆນະທ່ານຜູ້ຊົມ ທີ່ເກີດຂຶ້ນໃນບ້ານເຮົານະທ່ານຜູ້ຊົມ. ເກີດເຫດຕຶກ 10 ຊັ້ນຖະຫຼົ່ມລົງກາງເມືອງ ຊາບວ່າສາເຫດເກີດຈາກມົດກັດຕີນເຕົ່າເນາະທ່ານຜູ້ຊົມ. ເກີດເຫດມົດໄຟແດງກັດຄົນຕາຍ ເສຍຊີວິດໜຶ່ງຄົນ ຊາບວ່າສາເຫດເກີດຈາກຄົນເຮັດບໍ່ຖືກໃຈມົດນະທ່ານຜູ້ຊົມ. ຂ່າວທີສາມ ກະເທີຍນ້ອຍຜູ້ໜຶ່ງຂາຍຢາກໄດ້ເສື້ອນາງຟ້າ ແມ່ລາວບໍ່ຊື້ໃຫ້ ເອົາເສົາກະເບືອແກງໃສ່ ເຮັດໃຫ້ແມ່ລາວເສຍຊີວິດທັນທີນະທ່ານຜູ້ຊົມ. ຂ່າວທີສາມ ໝາວໍໂຕໜຶ່ງກັດຄົນ ເຮັດໃຫ້ຄົນໜຶ່ງເສຍຊີວິດ ສາເຫດເກີດຈາກຄົນບໍ່ໃຫ້ໝາວໍກິນຊັອກໂກແລັດນະທ່ານຜູ້ຊົມ. ຂ່າວທີສີ່ ແມງແຄງຕາຍກາງບ້ານນະທ່ານຜູ້ຊົມ ເຮັດໃຫ້ສາເຫດເກີດວ່າມັນກິນຢາພິດຕາຍນະທ່ານຜູ້ຊົມ. ສຳລັບຄົນທີ່ໃຊ້ຢາພິດແມງແຄງຈະໄດ້ຖືກຈັບ 12 ປີ 3 ເດືອນ ເສຍເງິນ 50 ລ້ານນະທ່ານຜູ້ຊົມ. ສຳລັບຂ່າວຕໍ່ໄປ ເຮົາກໍມີຂ່າວຂອງແມງຫອຍແດງ ຫອຍເຊີຣີ ຫຼືວ່າຫອຍແດງນັ້ນເອງນະທ່ານຜູ້ຊົມ ໄດ້ເຂົ້ານາຂອງທາງຊາວນາທັງຫຼາຍນະ ເຮັດໃຫ້ຕຳຫຼວດຈັບຫອຍແດງ ຫຼືວ່າຫອຍເຊີຣີນັ້ນໄດ້ເຂົ້າຄຸກ ຕິດຄຸກທັນທີຫຼັງ 3 ເດືອນ. ປາກະປ໋ອງກາຫົກແມ່ຄົວ ໄດ້ຍຸບລົງການປະຕິບັດການຜະລິດປາກະປ໋ອງນະທ່ານຜູ້ຊົມ ເພາະວ່າບໍ່ມີປາ ປາຂາດທະເລນະທ່ານຜູ້ຊົມ. ເຊິ່ງວ່າມື້ນີ້ກໍມີລາຍການທັງໝົດ ມື້ນີ້ກໍແມ່ນຂ່າວທັງໝົດທີ່ວ່າທາງຂ້າພະເຈົ້າໄດ້ນຳມາຝາກທ່ານຜູ້ຊົມ. ສຳລັບນີ້ຂ້າພະເຈົ້າພ້ອມດ້ວຍລາຍການທີ່ບໍ່ມາ ມາບໍ່ຄົບ ຕ້ອງຂໍໂຕກ່າວລາກັນໄປແລ້ວ.